ທ່ຽວຊົມໝູ່ບ້ານ. ບັນຍາກາດຕອນເຊົ້າສຸດຍອດເລີຍ ອາກາດໜາວມື້ນີ້ພີ່ນ້ອງ. ສະບາຍດີເນາະ ຕອນນີ້ບ່າວມີຊິພາທຸກຄົນມາເບິ່ງໝູ່ບ້ານໜຶ່ງເນາະ ທີ່ຢູ່ກາງພູເຂົາເນາະ ເຊິ່ງຄົ້ນພົບໃນໄຊຍະບູລີ ກາງພູເຂົາເລີຍເນາະ ສັນເຂົາເນາະ ມີປະມານ 15 ຫາ 20 ຫຼັງຄາເນາະພີ່ນ້ອງ. ນີ້ ງາມບໍ່ ນ້ອງໄມ້ກໍໃຫຍ່ເນາະນີ້ເນາະ. ອັນນີ້ບ້ານເກົ່າເນາະ ບ້ານສະໜາມເນາະ ເປັນບ້ານເລີຍ ເປັນສະໜາມອີກເນາະ ເປັນສະໜາມນີ້ ເປັນບ້ານເລີຍ ເປັນບ້ານເຮືອ ແລ້ວເຂົາຍ້າຍໄປເຊັດ ຢູ່ຕາມສັນພູເນາະ. ນັ້ນ ຫຍ້າເນາະ ເຢັນດີພີ່ນ້ອງ. ສ່ວນຫຼັງນີ້ມຸງສັງກະສີເນາະ ເຊິ່ງເປັນເຮືອນສຸດິນຄືກັນເລີຍ. ບັນຍາກາດເປັນຫຼັງໜຶ່ງເນາະ ນີ້ລຽນກັນໄປເລີຍ ປະມານ 10 ຫຼັງຄາພີ່ນ້ອງ 10 ຫາ 20 ນີ້ແຫຼະເນາະ. ເປັນເທິງພຸ້ນກໍມີຢູ່. ທ່ຽວຊົມໝູ່ບ້ານລຶກລັບເນາະພີ່ນ້ອງ. ເຊິ່ງນີ້ແມ່ນເລົ້າເຂົ້າເດີ ນີ້ແມ່ນເລົ້າເຂົ້າ. ເລົ້າເຂົ້າເນາະ ຫຼັງຈາກເຮັດໄຮ່ແລ້ວກໍຊິມາໃສ່ເລົ້ານີ້ໄວ້ ນີ້. ໃສ່ເລົ້າໄວ້ ຮອດຍາມສີກໍມາຕັກເອົາໄປສີພີ່ນ້ອງ. ສະໄໝແຕ່ກ່ອນຫັ້ນແມ່ນຕຳເນາະ ຫຼັງຈາກນັ້ນກໍຕຳເອົາ. ນີ້ ຂຶ້ນໄປເທິງນີ້ກໍສອງຫຼັງເນາະ. ລຽນຕາມເສັ້ນທາງນີ້ກໍມີເນາະ ເປັນເຮືອນ ບາງຫຼັງກໍມຸງສັງກະສີ ບາງຫຼັງກໍອ້ອມແປນເນາະ. ມຸງຫຍ້າ ມຸງສັງກະສີເນາະ. ງຽບເບິດເນາະ ໜ້າຈະໄປໄຮ່ໄປສວນເບິດເນາະ ຢູ່ໄຮ່ຢູ່ທຸກຄົນເລີຍ. ບາງຫຼັງຄາກໍໄປເຮັດສວນມັນຕົ້ນເນາະ ບາງຫຼັງ ບາງຄອບຄົວກໍໄປປູກຂີງ ເຊິ່ງປູກຂີງຢູ່ພຸ້ນລະ ເປັນພູ ສັນພູເນາະ. ບໍ່ເຫັນໃຜຢູ່ເລີຍຕອນເວລານີ້ເນາະ. ບໍ່ມີຄົນຢູ່ ບໍ່ໄດ້ສຳພາດ ບໍ່ໄດ້ຖາມເຂົາເຈົ້າເລີຍ. ອາກາດເຢັນມື້ນີ້ພີ່ນ້ອງ ໜາວໆ ຂຶ້ນມາເທິງພູສູງເນາະ ເຊິ່ງເປັນທາງດິນແດງ. ດຽວເບິ່ງມີຫຼັງໜຶ່ງຄືວ່າເຫັນອັນມີຄວັນໄຟຂຶ້ນເນາະ ດຽວເຮົາເຂົ້າໄປຖາມເຂົາເຈົ້າເບິ່ງ. ຂ້າມອັນໄປໂນນພູນັ້ນກໍຈະມີຢູ່ໜຶ່ງ ສອງເນາະ ສອງຄອບຄົວເນາະ ຢູ່ຝັ່ງນັ້ນເນາະພີ່ນ້ອງ. ເຈົ້າໄປໄຮ່ໄປສວນເບິດ ບໍ່ໃຫ້ຢູ່ ແຕ່ເປັດແຕ່ໄກ່ ແຕ່ໝູ. ໜັກເລີຍນະ ລົດຢຽບຢູ່ ຊຶ່ງບົວຮອງນີ້ຄືເກົ່າແຫຼະ ລົດຢຽບ ສັງກະສີລຸ້ນ ໜັກ 50 ປີຫຼັງນີ້ຄວາມໜາເນາະ 52 ແບບແພງ 52 50 ປີແລ້ວເນາະ ເຮືອນຫຼັງນີ້. ສັງກະສີລຸ້ນ ໝາກເຫັບຕົກໃສ່ນີ້ແມ່ນຟົງຟ້າ. ໂຫດສຸດລົງ. ບັນຍາກາດຕອນເຊົ້າສຸດຍອດເລີຍ ອາກາດໜາວມື້ນີ້ພີ່ນ້ອງ. ເບິດບ້ານ. ໄປໃສມາເຈົ້າ? ຂາຍມັນ. ເອີ ຂາຍມັນ. ໄດ້ຕົ້ນລະມື້ນີ້? ໄດ້ຕົ້ນປາຍ. ໂອ້ ຈ້າງເຂົາງັດບໍ່? ຈ້າງເຂົາງັດເນາະ. ເຢັນດີເນາະ ຢູ່ທີ່ງຽບສະຫງົບດີພີ່ນ້ອງ. ບັນຍາກາດ ອາກາດໜາວສ່ຳນະຢູ່ພີ້ນະ ຟ້າລົມພີ່ນ້ອງ ອາກາດເຢັນໆ ດັງໄຟຟິງ.